ກໍກາບສະບາຍດີທ່ານຜູ້ຊົມ ແລະ ທ່ານຜູ້ຟັງສູ່ຜູ້ສູ່ຄົນເນາະ. ມື້ນີ້ກະມາຢູ່ປ່າເນາະ, ກະສຳລັບຢູ່ປ່າແລ້ວກະຕ້ອງມາຫາໜໍ່ໄມ້ເນາະ. ໂອ້ຍ ໄວ້ໆ ເຈີຊະ ລັກໜໍ່ໄມ້ເນາະ ພີ່ນ້ອງເນາະ. ກະນີ້ແຫຼະເນາະ, ສຳລັບການມາຫາໜໍ່ໄມ້ກະຊິລຳບາກແດ່ຈັກໜ່ອຍ ເພາະວ່າໜໍ່ໄມ້ມັນກະເປັນໜໍ່ໄມ້ໄພບ້ານເນາະ, ແຕ່ບ້ານຄົນອື່ນອາດຊິເອີ້ນໜໍ່ໄມ້ອີ່ຫຍັງກະບໍ່ຮູ້ເນາະ, ແຕ່ວ່າສຳລັບບ້ານເຮົາເອີ້ນໜໍ່ໄມ້ໄພບ້ານ. ໜໍ່ໄມ້ລຳໃຫຍ່ໆ ແລ້ວກະມີໜາມແດ່ເນາະ, ເຮົາກໍຕ້ອງຄ່ອຍເອົາແດ່ຈັກໜ່ອຍ, ເຮັດແຮງຫຼາຍກໍບໍ່ໄດ້ ເພາະວ່າຢ້ານມັນປັກນະ, ມັນເປັນໜາມເນາະ. ກະສຳລັບໃຜທີ່ເຄີຍຫາໜໍ່ໄມ້ຢູ່ແລ້ວກະຊິຮູ້ຢູ່ແລ້ວເນາະ, ແຕ່ສຳລັບໃຜບໍ່ຮູ້ກະນີ້ແຫຼະເນາະ, ໜໍ່ໄມ້ມັນກະແບບວ່າພົ່ນຂຶ້ນມາຍາວແລ້ວເນາະ, ມັນກະຊິ ຄຳວ່າມັນບໍ່ແຊບຄືຕອນມັນພົ່ນຂຶ້ນມາໃໝ່ໆ ຕອນແບບວ່າໜໍ່ນ້ອຍໆ ມັນຫຸ້ມກຳລັງພົ່ນຂຶ້ນມາຈາກດິນເນາະ, ມັນກະຊິແຊບກວ່າກັນ. ແຕ່ວ່າມັນພົ່ນຂຶ້ນມາແລ້ວ ພົ່ນຂຶ້ນມາຈົນຮອດເຄິ່ງລຳແລ້ວ ມັນກະຊິບໍ່ຄ່ອຍແຊບປານໃດເນາະ. ແຕ່ວ່າມື້ນີ້ເຮົາກໍຕ້ອງເອົາໄປເນາະ, ແຊບຫຼືບໍ່ແຊບມັນກະຂຶ້ນກັບເຮົາປຸງຄືກັນເນາະ. ໃຜປຸງແຊບ ໃຜເຮັດອາຫານແຊບກະອາດຊິແຊບ, ສ່ວນໃຜເຮັດບໍ່ແຊບມັນກະບໍ່ແຊບເນາະ. ມັນກະຂຶ້ນກັບປັດໄຈຫຼາຍຢ່າງເນາະ ສຳລັບການວ່າແຊບຫຼືບໍ່ແຊບເນາະ. ກະມື້ນີ້ເຮົາກະມາຫາໜໍ່ໄມ້ ກະປະມານນີ້ເນາະ. ໜໍ່ໄມ້ເບິ່ງໜ້າຂ້ອຍ ໃຫຍ່ກວ່າໜ້າຂ້ອຍອີກ. ນີ້ແຫຼະເນາະ ເຮົາກະເຈີໜໍ່ໄມ້ທີ່ແບບວ່າກຳລັງພົ່ນຂຶ້ນມາແຕ່ດິນໃໝ່ໆເນາະ, ເຮົາກຳລັງມາຂຸດເອົາ. ກະເອົາໜໍ່ໄມ້ກະຊິປະມານນີ້ແຫຼະເນາະ, ກະຊິບູປ່າບູດົງແດ່ ເພາະວ່າມັນກະອາດຊິບໍ່ແປນຄືຢູ່ໃນຕະຫຼາດປານໃດເນາະ. ດຽວນີ້ມັນກະອາດຊິໜາມປັກ ຫຼືວ່າເອົາຍາກແດ່ຈັກໜ່ອຍເນາະ, ກະຊິລົດປະມານນີ້ ເພາະວ່າເຮົາເອົາກະ ໜໍ່ໄມ້ກະຕ້ອງບອກກ່ອນວ່າ ໜໍ່ໄມ້ນີ້ສວນເຮົາເອງເນາະ ຫຼືວ່າສວນພໍ່ແມ່ພີ່ນ້ອງເຮົາເອງນີ້ແຫຼະ. ເພາະວ່າເຮົາກະຢູ່ບ້ານເຮົາກະ ຄັນວ່າຊິເອົາໜໍ່ໄມ້ກະມາຂໍມາຫຍັງເຂົາກະໄດ້ແຫຼະ, ວ່າແຕ່ສວນໃຜກະໄດ້ເນາະ ຫຼືວ່າຢາກລັກເອົາເຂົາກະບໍ່ວ່າຫຍັງດອກເນາະ. ແຕ່ວ່າມັນກະເປັນສິ່ງທີ່ມັນບໍ່ດີນະ ຖ້າວ່າຊິມາລັກເອົາ. ກະຕ້ອງບອກວ່າເສື້ອຜ້ານີ້ກຳລັງຂຶ້ນມາແຕ່ດຳໄຮ່ດຳນາເນາະ, ກະຕັ້ງແຕ່ຕອນໄປດຳໄຮ່ດຳນາພຸ້ນແຫຼະເນາະ. ຄລິບນີ້ກະນານພໍສົມຄວນ ຫຼືວ່າລ່ອງໄວ້ໃນໄຮ່ພໍສົມຄວນເນາະ. ມື້ນີ້ເຮົາກະໄດ້ມີໂອກາດມາລົງພາບບັນຍາກາດໃຫ້ທຸກຄົນໄດ້ເຫັນວ່າມັນເປັນຈັ່ງໃດເນາະ. ກະຊິປະມານນີ້ແຫຼະພີ່ນ້ອງເນາະ. ເສື້ອຜ້າເຮົາກຳລັງຂຶ້ນມາແຕ່ດຳນາ ຫຼືວ່າໄຖນາໃໝ່ໆເນາະ, ກະຊິປະມານນີ້ ເປື້ອນໆແດ່ຈັກໜ່ອຍ. ຕາຍແລ້ວ ເພາະວ່າເຮົາກະໄປຫາໜໍ່ໄມ້ເນາະ. ໜໍ່ໄມ້ກະຊ່ວງນີ້ກະບໍ່ອຶດດອກ ຄັນຊິວ່ານະ, ມັນເປັນຊ່ວງໜ້າຝົນເນາະ, ເປັນຊ່ວງທີ່ວ່າຝົນຕົກລົງມາ ຂີ້ດິນຊຸ່ມ ໜໍ່ໄມ້ຂຶ້ນຢູ່ແລ້ວເນາະ, ມັນກະບໍ່ອຶດຢູ່ແລ້ວ. ນີ້ຄັບ ຄືໜໍ່ຢູ່ເທິງລອຍຟ້າ. ນີ້ເອົາບໍ່ໃຫ້ເປັນແປນ ນີ້ມັນລອຍຟ້າ. ໄຫນ? ຂ້າງໃນນີ້ ບໍ່ ມີສາມສີ່ໜໍ່. ອຸ້ຍ ນີ້ເຄືອໂກຍເວີຍ. ເຫັນເຄືອໂກຍແລ້ວພີ່ນ້ອງ. ມາ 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 ຊິດຶງເຄືອໂກຍໃຫ້ເບິ່ງ. ບໍ່ແມ່ນເຄືອໂກຍອັນນີ້ ນີ້ເຄືອໂກຍພີ່ນ້ອງເອີຍ. ນີ້ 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 ເຄີຍກິນບໍ່? ເອົາແກະເສື້ອຂ້ອຍເດ້. ເຄືອໂກຍພີ່ນ້ອງ. ໂອ້ຍ ເດີ ນີ້ເດີ ຊິກິນໃຫ້ເບິ່ງເດີ. ຫາໂຕອ່ອນໆມັນເນາະພີ່ນ້ອງເນາະ. ມາຫາໜໍ່ໄມ້ເຫັນເຄືອໂກຍເນາະ. ຍຸງ ໄວໆໆ ເກັບໄປນຳນີ້ເດີ. ມັນສົມຄືເກົ່າ ບໍ່ໄດ້ກິນຫຼາຍປີລະ. ເກັບໄປໄວ້ກິນເນາະ ມັນກະແຊບຢູ່ນະ. ໂກຍບໍ່ມີເນາະ. ເຮົາຊິເອົາສັງເອົາມາເອົາ ກໍບໍ່ເອົາຜ້າໄປຊັບ. ໜໍ່ເນາະ ໜໍ່ເນາະ ໜໍ່ໃຫຍ່. ໂອ້ຍ ຟ້າວໜໍ່ ຊັ້ນກໍຟ້າວເອົາມາ. ມັນແຂງໜໍ່ໄມ້ອັນນີ້. ເຂົ້າແລ້ວກະຈວດໂລດ ຄານັ້ນມັນ ເປືອກ. ມັນໂລ່ງເດ້ນີ້ ໄມ້ຄືຢູ່ຂ້າງໃນ. ມັນຜ່າບໍ່? ໂອ້ຍ ນີ້ຄືໜ່ວຍໃຫຍ່ໆ ພີ່ນ້ອງ. ມັນຄືໂກຍກັນ. ໂອ້ຍ ເອົາ ຊິເຮັດໃຫ້ປອກ. ປິດກັນຕິ. ນີ້ນະຄັບ ໜໍ່ໄມ້ໂຄດເຍອະ. ພໍແລ້ວບໍ່ນີ້ ສອງສາມໜ່ວຍ ເອົາຕິ. ໂອ້ຍ ໄປເອົາຕົວນັ້ນ. ນີ້ກໍຄືເສັ້ນທາງເນາະ ທີ່ເຮົາຍ່າງ ຈັກບໍ່ຫົກບໍ່ຫົກແລ້ວ ຈັ່ງວ່າຊິຫາທາງເມືອຢູ່. ປ່າທາງນັ້ນ ຊ່ວງນີ້ໜໍ່ໄມ້ຫຼາຍ ມີແຕ່ກໍໜໍ່ໄມ້. ເອີຍ ຢຽບນ້ຳ ພີ່ນ້ອງ. ນີ້ ນີ້ພີ່ນ້ອງເອີຍ ບ້ານເມືອງເຮົາຢູ່ສ່ຳນີ້ລະ ຫາກິນແບບທຳມະຊາດເນາະ. ວ່າໜໍ່ໄມ້ບໍ່ອຶດພຸ້ນຕິ. ອັນນີ້ວ່າເອົາໜ້ອຍດຽວນີ້ ນີ້ ນີ້ວ່າເອົາໜ້ອຍດຽວ ຄັນເອົາຫຼາຍນີ້ສຸດຍອດ. ນີ້ເດີພີ່ນ້ອງ ມື້ນີ້ເຮົາບໍ່ໄດ້ເອົາບິນ ບໍ່ໄດ້ເອົາໂດຣນມາບິນເບິ່ງເນາະ ມັນກະໄລຍະເວລາມັນກະໜ້ອຍດຽວນະ. ດຽວມື້ໜ້າກະຊິຕາມຄຳຮຽກຮ້ອງຂອງອ້າຍນ້ອງເຮົາເນາະ ວ່າຊິໄປໂພນບົກ ດຽວຊິໄປຫາໜໍ່ໄມ້ຢູ່ໂພນບົກອີກ. ລໍເບິ່ງຄລິບຕໍ່ໄປເດີພີ່ນ້ອງເດີ. ກະຊິເອົາໂດຣນໄປບິນນຳ. ມື້ນີ້ບໍ່ໄດ້ເອົາໂດຣນມາເນາະ ເພາະວ່າມາເຮືອກະຢ້ານແດ່ຈັກໜ່ອຍນະ. ກໍບໍ່ໄດ້ຢ້ານດອກ ມັນບໍ່ມີເວລາຫຼາຍ ຢູ່ແຕ່ ມາແຕ່ດຳນາກະມາເລີຍເນາະ. ນີ້ແຫຼະບັນຍາກາດແບບບ້ານເຮົາ ໃຜເບິ່ງແລ້ວກໍຢ່າເບິ່ງຊື່ໆເດີ ກົດໄລກົດແຊໃຫ້ກັນແດ່. ຄລິບໜ້າຊິເປັນຄລິບອີ່ຫຍັງກໍລອງເບິ່ງ ຍັງອີກຫຼາຍຄລິບດອກກ່ຽວກັບບ້ານເຮົາເນາະ. ຈົບກັນພຽງເທົ່ານີ້ແຫຼະ ກາບສະບາຍດີ.